ສະບາຍດີ ສະບາຍດີ ພົບກັບຂ້າພະເຈົ້າ ລັດລະວັນ ສຸລິຍາ ຮັບໜ້າທີ່ເປັນພິທີກອນພາກສະໜາມມື້ນີ້ເນາະ. ພວກເຮົານຳທີມງານມາທ່ຽວປະເທດລາວເນາະ ກໍຄືລາວໃຕ້ເນາະ ຮັບທີມງານຈາກປະເທດໄທເນາະ ພາສໂກ ເວີລວາຍເນາະ. ແລະ ມື້ນີ້ເຮົາຈະມາສຳພາດທີມງານຈາກຝັ່ງລາວເນາະ ທີ່ວ່າເພິ່ນໄດ້ຮ່ວມທ່ອງທ່ຽວກັບບໍລິສັດພາສໂກ ເວີລວາຍມື້ນີ້ເນາະ ຄວາມຮູ້ສຶກເພິ່ນຈະເປັນແບບໃດເນາະ. ສະບາຍດີເຈົ້າ. ສະບາຍດີເຈົ້າ. ສະບາຍດີ ຂ້າພະເຈົ້າ ນາງຄຳພຽນ ຫຼວງປະເສີດ. ໂດຍ ມາຈາກໃສເດີເຈົ້າ? ມາຈາກປາກຊ່ອງ ແລ່ນໜາວ. ໂດຍເນາະ ມື້ນີ້ຢາກສອບຖາມເນາະວ່າ ມື້ນີ້ມີຄວາມຮູ້ສຶກແນວໃດທີ່ວ່າເຮົາໄດ້ມາທ່ອງທ່ຽວກັບບໍລິສັດໃຫຍ່ ກໍຄືບໍລິສັດພາສໂກ ເວີລວາຍເນາະ ຢາກຖາມຄວາມຮູ້ສຶກຂອງອາຈານວ່າເປັນແນວໃດເຈົ້າ? ຮູ້ສຶກດີໃຈຫຼາຍ ພູມໃຈທີ່ວ່າໄດ້ມາ ພາເພິ່ນມາແລ່ນທ່ອງທ່ຽວປະເທດລາວເນາະ ອີສານໃຕ້ ມາແຖວໃຕ້ເຮົາເນາະ ມ່ວນຫຼາຍ. ໂດຍເນາະ ແລະ ມື້ແລງເນາະ ມື້ແລງນີ້ເຮົາຈະມີປາຕີ້ກັນເນາະ ອາຈານນີ້ຈະຢູ່ຮ່ວມປາຕີ້ນຳພວກເຮົາຮອດຈົນເລີກເລີຍແມ່ນບໍ່ເຈົ້າ? ແມ່ນເຈົ້າ. ຈະຢູ່ຈົນເລີກພຸ້ນແຫຼະ ເພາະວ່າພາເພິ່ນມາແຕ່ທາງປະເທດໄທ ເພິ່ນມາທ່ຽວປະເທດລາວເຮົາ ທາງເມືອງປາກຊ່ອງເຮົາເນາະ ເພາະວ່າອາກາດທາງນີ້ເຢັນດີສະບາຍເດ້. ຂ້າພະເຈົ້າກະຊິຢູ່ຈົນແຈ້ງພຸ້ນແຫຼະນຳກັນ ມ່ວນປາຕີ້ນຳກັນ. ແມ່ນເນາະ ເຮົາຮັບທ່ອງທ່ຽວປະເທດໄທເນາະ ກໍຄືວັນທີ 12 ຫາວັນທີ 14 ເນາະ ແລະ ນອກຈາກນັ້ນແລ້ວ ເຮົາຍັງຈະໄປທ່ອງທ່ຽວຢູ່ທີ່ພັດທະຍາເນາະ ທ້າຍເດືອນທີ 1 ເນາະ ທ້າຍເດືອນທີ 1 ເຮົາຈະໄປທ່ຽວພັດທະຍາໂດຍເນາະ. ຈະຖາມອາຈານ ອາຈານໄດ້ໄປທ່ຽວພັດທະຍານຳເພິ່ນບໍ່? ແມ່ນ ໄປຄືກັນ. ໂດຍເນາະ ໄປຮ່ວມເພິ່ນ. ສຸດທ້າຍນີ້ຢາກໃຫ້ອາຈານຝາກເນາະ ຝາກຜູ້ທີ່ວ່າເພິ່ນສົນໃຈເນາະ ເລື່ອງການເຂົ້າມາເປັນສະມາຊິກຂອງບໍລິສັດພາສໂກລາວຂອງເຮົາເນາະ ວ່າຈະເຂົ້າມາແບບໃດ ແບບໃດເນາະ ຂໍອາຈານຝາກແດ່ເຈົ້າ. ມາ ຂ້າພະເຈົ້າກໍຢາກໃຫ້ພໍ່ແມ່ປະຊາຊົນພີ່ນ້ອງເນາະ ເຂົ້າມາຮ່ວມ ເຂົ້າມາສົນໃຈ ແລ້ວກໍມາເບິ່ງວ່າມັນມ່ວນສ່ຳໃດນະ ການທ່ອງທ່ຽວປະເທດລາວເຮົາ ຫຼືວ່າລາວກັບໄທເຮົາເນາະ ເປັນພີ່ນ້ອງ ຮັກແພງສາຍສຳພັນກັນເນາະ ໃຫ້ເຂົ້າມາທ່ຽວ ໃຫ້ເຂົ້າມາບໍລິສັດພາສໂກລາວເຮົາເນາະ ຈະໄດ້ຮູ້ວ່າມັນມ່ວນສ່ຳໃດ. ໂດຍເນາະ ແລ້ວມື້ອື່ນເນາະ ທາງບໍລິສັດຂອງພວກເຮົາກໍຍັງມີປາຕີ້ລົງແພເນາະ ອາຈານໄດ້ໄປຮ່ວມບໍ່ເຈົ້າ? ແມ່ນເຈົ້າ ໄດ້ໄປຮ່ວມ. ໂດຍເນາະ ມື້ອື່ນເຮົາມີປາຕີ້ລົງແພເນາະ ພາບບັນຍາກາດມື້ອື່ນຈະເປັນແບບໃດເນາະ ຫຼັງຈາກທີ່ວ່າເຮົາກັບມາຈອດທ່ອງທ່ຽວວັດພູຈຳປາສັກເນາະ ເຮົາຈະມີການລົງແພກັນເນາະ ເຮົາຈະໄປຕິດຕາມນຳກັນວ່າພາບບັນຍາກາດຕ່າງໆມື້ອື່ນຈະເປັນແບບໃດເນາະ. ຂໍຂອບໃຈເຈົ້າ.